ດ້ວຍຄວາມເປັນຫ່ວງເປັນໃຍ, ທາງເລຂາພັກແຂວງໄຊສົມບູນ ພ້ອມດ້ວຍຄະນະ ກະໄດ້ໄປຢ້ຽມຢາມຫາຄົນທີ່ອອກຈາກຖ້ຳດ້ວຍຄວາມປອດໄພ, ໂດຍທີ່ການໄປຄັ້ງນີ້ກະຖືໄດ້ວ່າເປັນຄັ້ງທີສອງແລ້ວ. ພາຍຫຼັງທີ່ຊ່ວຍຫ້າຄົນອອກມາຈາກຖ້ຳໄດ້ແລ້ວ, ເຊິ່ງໃນນັ້ນ ໃນວັນທີ 29 ພຶດສະພາ ສາມາດຊ່ວຍອອກມາໄດ້ໜຶ່ງຄົນ ແລະ ວັນທີ 30 ພຶດສະພາ 2026 ໂດຍການຊ່ວຍເຫຼືອຂອງໜ່ວຍກູ້ໄພທັງພາຍໃນ ແລະ ຕ່າງປະເທດ ສາມາດຊ່ວຍເຫຼືອອອກມາໄດ້ອີກສີ່ຄົນ. ມາຮອດປັດຈຸບັນ ທັງຫ້າຄົນແມ່ນໄດ້ຮັກສາຕົວຢູ່ທີ່ໂຮງໝໍ ທ່າມກາງຄວາມເອົາໃຈໃສ່ຈາກຄະນະແພດໝໍ, ຄະນະພັກ ແລະ ອຳນາດການປົກຄອງແຂວງ, ໂດຍການນຳພາໄປຢ້ຽມຢາມຂອງທ່ານເລຂາຄະນະບໍລິຫານງານພັກແຂວງໄຊສົມບູນ. ໂດຍຄັ້ງທຳອິດໃນວັນທີ 31 ພຶດສະພາ 2026 ແລະ ຄັ້ງວັນທີ 2 ມິຖຸນາ 2026 ທີ່ໂຮງໝໍເມືອງລ່ອງແຈ້ງ, ໂດຍຫ້າຄົນມີຄື ທ້າວອຶ່ງ, ທ້າວຄຳຫຼ້າ, ທ້າວແລ່ນ ເຊິ່ງເປັນປະຊາຊົນບ້ານພັນໄຊ, ທ້າວມືດ ປະຊາຊົນບ້ານນ້ຳຜາໃຫຍ່, ທ້າວອີ ປະຊາຊົນບ້ານຫຼວງພັນໄຊ. ແຕ່ລະຄົນແມ່ນມີສຸຂະພາບແຂງແຮງດີ. ດ້ານການຈັດຕັ້ງໄດ້ສຸມໃສ່ທຸກກຳລັງເພື່ອໃຫ້ພາລະກິດຊອກຫາອີກສອງຄົນທີ່ຕິດຄາຢູ່, ໂດຍສອບຖາມຈາກຂໍ້ມູນຂອງທັງຫ້າຄົນທີ່ອອກມານັ້ນ ເພື່ອແຕ້ມແຜນວາດການເຂົ້າໄປຫາຖ້ຳ, ຕິດຕັ້ງກ້ອງວົງຈອນໄປຫາຈຸດທີ່ຄາດວ່າທັງສອງຄົນຈະຕິດຄາຢູ່, ພ້ອມທັງເລັ່ງດູດນ້ຳອອກຈາກຖ້ຳ. ສະນັ້ນ, ພາລະກິດໃນການປະຕິບັດໜ້າທີ່ວຽກງານຂອງກູ້ໄພທັງພາຍໃນ ແລະ ຕ່າງປະເທດ, ອຳນາດການປົກຄອງຂອງແຂວງໄດ້ຂໍຄວາມຊ່ວຍເຫຼືອ ເພື່ອມາປະຕິບັດໜ້າທີ່ດຳເນີນການຄົ້ນຫາຜູ້ປະສົບໄພທີ່ຕິດຄາຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ຈະຍັງຄົງສືບຕໍ່ຈົນກວ່າຈະສຳເລັດພາລະກິດ.